ບໍ່? ສະບາຍດີເດີພີ່ນ້ອງເດີ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ຜູ້ໃດເປັນ FC ແມ່ເຖົ້າຫົງ ມື້ກ່ອນໆ ຫຼາຍປີຜ່ານມາຫັ້ນ ແມ່ເຖົ້າຫົງ ອັນນ່າ ລົງຄລິບວ່າ ກິນກາເຟມື້ລະແປດຊອງ ລາວກໍຍັງຢູ່ດີມີແຮງຢູ່ ບໍ່ໄດ້ເປັນຫຍັງດອກ ບໍ່ໄດ້ເປັນຫຍັງ ຄິດຮອດຄິດເຖິງຄືເກົ່າຫັ້ນແຫຼະ FC ທຸກຄົນ ແມ່ເຖົ້າຫົງວ່າ ບໍ່ໄດ້ເປັນຫຍັງດອກ ຢູ່ດີມີແຮງຄືເກົ່າຫັ້ນແຫຼະ ຢູ່ດີມີແຮງ ດຽວນີ້ກໍປອກຂ່າ ຄົນມີຄ່າຄືແມ່ເຖົ້າຫົງນີ້ແຫຼະພີ່ ປອກຂ່າຊະກ່ອນ ອັນກໍຍັງກິນຄືເກົ່າ ຍັງກິນຄືເກົ່າ ກາເຟກໍໄດ້ ຄືເກົ່າຫັ້ນແຫຼະ ຕອນນັ້ນມື້ແປດຊອງເດ້ເນາະ ຕອນນີ້ເດ້ ຕອນນີ້ກໍຊິຄືເກົ່າຫັ້ນແຫຼະ ຕອນນີ້ກໍຄືເກົ່າ ບໍ່ຫຼຸດແປດຊອງ ບໍ່ຫຼຸດ ແຕ່ວ່າມີແລ້ວກໍ ມີແລ້ວກໍກິນ ບໍ່ມີແລ້ວກໍຕ້ອງໄດ້ກິນ ຕ້ອງໄດ້ກິນ ບໍ່ມີກໍຫາ ຂອງໃດຢາກ ບໍ່ມີກໍໄປຫາ ບໍ່ມີກໍໄປຫາ ບໍ່ມາກໍໄປຊື້ ໄປຊື້ແລ້ວ ບໍ່ມີກໍໄປຢືມກິນແລ້ວ ຍ່າງງ່ອຍໆໄປໂລດແລ້ວແມ່ນບໍ່ ຕື່ນຂຶ້ນມາກໍຄ້າງນ້ຳໝໍ້ໜຶ່ງແມ່ນບໍ່ ຄ້າງນ້ຳກິນກ່ອນແຫຼະ ຄ້າງນ້ຳແລ້ວ ແລ້ວກໍກິນແລ້ວ ແລ້ວກໍຈັ່ງໄປຊື້ເຂົ້າ ກໍແນວມັກ ແນວມັກເນາະ ແນວມັກ ຊື້ເຂົ້າແລ້ວ ແລ້ວກໍປົງໝໍ້ເຂົ້າ ປົງໝໍ້ເຂົ້າແລ້ວ ແລ້ວກໍກິນອີກ ກິນອີກ ກິນແລ້ວກໍໄປຫາເຫັດຕໍ່ແລ້ວບັດນີ້ ໄປຫາເຫັດ ຫາເຫັດແລ້ວບັດນີ້ ມາໄດ້ໃສບັດນີ້ ມັກຄືກັນຫາ ມາແຕ່ວຽກແຕ່ງານ ກິນອີກ ມາແຕ່ວຽກແຕ່ງານ ກິນອີກ ບໍ່ທັນໄດ້ເວົ້າເລື່ອງເຂົ້າ ຍັງ ຈັກໂມງຈຶ່ງໄດ້ກິນເຂົ້າ? 11 ໂມງພຸ້ນແຫຼະ ເພື່ອມາແຕ່ຫາກິນ 11 ໂມງກິນເຂົ້າ ຕອນເຊົ້າຫັ້ນບໍ່ໄດ້ກິນ ກິນກາເຟ ກິນກາເຟ ນີ້ເດ້ FC ເພິ່ນກໍ ຈອກທີເທົ່າໃດຊັ້ນ ເສີບກາເຟ ເວົ້າແລ້ວກໍເສີບໂລດນີ້ ເສີບແລ້ວ ຖາມລາວເບິ່ງດູ ກາເຟນີ້ລາວກິນບໍ່? ກາເຟໄດ້ ກາເຟຕົວໃດກໍກິນໄດ້ບໍ່? ເນັດ ເນັດ ກິນບໍ່? ກິນແຫຼະ ກິນໄດ້ເບິດໄດ໋ ຫຼືວ່າກິນແຕ່ດາວເຮີງ? ບໍ່ກິນດາວ ມັນຫວານໂພດເນາະ ບໍ່ຫວານກໍບໍ່ມັກໂຕນັ້ນ ແຕ່ໂຕນີ້ແຫຼະມັກ ຊິປຸກໆແນ່ແມ່ນບໍ່? ແຕ່ໂຕນີ້ແຫຼະກິນ ຢ່າເວົ້າເດີ ບໍ່ແຊບເດີ ກິນຊີມບໍ່ແຊບເດີ ແຊບໝົດ ບໍ່ກິນແຕ່ ອັນນີ້ບໍ່ ໃຫ້ພີ່ໃຫ້ນ້ອງເອົາເປັນແບບຢ່າງເດີ ລາວກິນໄດ້ ແມ່ເຖົ້າຫົງລາວກິນໄດ້ ແຮງໄດ ໂອ້ຍ ຍ່າງກະບ້ານພຸ້ນຈົນຮອດພີ້ ລົດກໍບໍ່ໄດ້ຂີ່ ຍ່າງມາຊື່ໆນີ້ແຫຼະ ແຂງແຮງ ຄົນໂບລານເນາະ ມັນບໍ່ມີລົດ ບໍ່ແຫຼະ 15 ຫຼັກພຸ້ນເນາະ ໂອ້ ນ້ຳໃຊ້ແບບໂບລານ ຍ່າງຕັດໆມາໂລດແລ້ວ ມື້ແປດຊອງເກົ້າຊອງ ຜູ້ໃດກິນໄດ້ກໍກິນ ຜູ້ໃດກິນມັນບໍ່ໄດ້ກໍຢ່າເອົາເປັນບົດຮຽນ ຜູ້ໃດກິນບໍ່ໄດ້ແລ້ວກໍບໍ່ກິນ ຜູ້ໃດກິນໄດ້ແລ້ວກໍກິນ ບໍ່ແມ່ນວ່າຊິ ກິນໄດ້ ບໍ່ແມ່ນຊິໃຫ້ກິນຄືຂ້ອຍວ່າຊີ້ ບໍ່ໃຫ້ກິນຄືຂ້ອຍດອກ ຂ້ອຍກິນຜູ້ດຽວແບບນີ້ ກິນໄດ້ເນາະ ກິນໄດ້ ລູກຜົວຂ້ອຍກໍບໍ່ໄດ້ກິນ ກິນຜູ້ດຽວຂ້ອຍ ຫາປາຢູ່ໜອງກໍຖືໄປ ຖືໄປ ຫາປາກໍໄດ້ ກະປ໋ອງເບຍຂ້ອຍກໍຖືໄປນຳ ກະປ໋ອງເບຍນະສຳລັບຕົ້ມ ສຳລັບຕົ້ມນ້ຳ ຕົ້ມນ້ຳຮ້ອນ ນ້ຳຂ້ອຍກໍຕົ້ມ ຕົ້ມແລ້ວກໍບໍ່ແມ່ນດອກ ຜູ້ດຽວກິນກໍຫຼາຍຄົນແລ້ວບັດນີ້ ປ໋ອງເບຍເສຍຫັ້ນໄດ້ບໍ່ເອີຍ ປ໋ອງເບຍເສຍໄດ້ກິນບໍ່ຫັ້ນ ກໍຫາປ໋ອງເບຍບໍ່ເຫັນນັ້ນ ປ໋ອງເບຍ ເອົາ ແລ້ວກໍພາກັນອັນ ເອົາອັນເດັກຂວດນ້ຳນ້ອຍໆ ອັນນີ້ກໍຫາຍໃສ່ ທັບລົງ ບໍ່ໄດ້ກິນຊ້ຳ ນີ້ກິນແລ້ວ ເອົາ ຂອບອົກຂອບໃຈພີ່ໆນ້ອງໆ ທຸກຜູ້ທຸກຄົນເນາະ ທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈຄືເກົ່າ ແມ່ເຖົ້າຫົງລາວກໍຍັງກິນກາເຟຄືເກົ່າ ອຸປະຖຳ ອຸປະຖຳ ແຕ່ຢາກຂົມກາເຟ ໂອ້ຍ ເປັນຈັ່ງໃດ? ຂົມ ອ້າວ ເປັນຢາ ເປັນຢາແລ້ວ ໂອ້.